ນີ້ຍັງຢູ່ນີ້ ມີເຍາະດອກໄມ້ໃສ່ ລາວຈັກປູກ ມັນກໍມີ ມາໜາວມື້ວານນີ້ກັບມື້ນີ້ນະ ນີ້ດອກໄມ້ເຂົາຢູ່ນີ້. ສຸກສະບາຍດີພໍ່ແມ່ພີ່ນ້ອງ. ໂອ້ ມື້ນີ້ງານບຸນ ງານບຸນວັດລາວສິລິມຸງຄຸນ ສົມໂພດພະ ທີ່ໂຕ ປາທີ່ໂຕ ຜູ້ໃດຢາກໄດ້ເງິນນຳເພິ່ນ ພີ່ນ້ອງເອີຍ ພຸ້ນນະ ມານັບເອົານຳເພິ່ນເດີ ປະທານນີ້ເດີ. ຜູ້ໃດຢາກໄດ້ເງິນນຳເພິ່ນເດີ ພຸ້ນ ນ້ອຍ ຜູ້ໃດຢາກໄດ້ເງິນນຳເພິ່ນ ມານັບເອົານຳເພິ່ນເດີ. ສັດທາກາເຟ ມື້ວັນເສົາ ມື້ວັນທິດເຮົາກໍມີ ມື້ວັນທິດມີກາເຟ ມີກຣີນທີ ຄອບຄົວຂອງພໍ່ແອັດดี้ ແມ່ນ້ອຍສຸລະທະ ອຸທິດ ກອງອັດທະ ຕົວແມ່ ແລ້ວກະພໍ່ສິງຄຳໂທນ ທາງວັດເຮົາ ກະອະນຸໂມທະນາສາທຸນຳທຸກຜູ້ທຸກຄົນ ຊ່ວງເວລາທີ່ກຳນົດໄວ້ ແຕ່ມື້ນີ້ ຫຼັງຈາກທີ່ເຮົາຕັກບາດຖວາຍທານສຳເລັດເສັດສິ້ນ ແລ້ວກະ 5 ໂມງ ເວລາ 5 ໂມງ ເຮົາກໍຊິໄດ້ເລີ່ມບວດຊີພາມ 5 ໂມງບວດຊີພາມ ຖວາຍພະພຸດທະຮູບ ທຽນໄຊ ແລ້ວກະຟັງທຳ ຟັງທຳເທດສະໜາ ແລ້ວກະຫຼັງຈາກນັ້ນເຮົາກໍຊິໄດ້ຈຸດທຽນໄຊ ແລ້ວກໍເລີ່ມເຂົ້າສູ່ພິທີພຸດທາພິເສກ ເລີ່ມສວດພຸດທາພິເສກ ກໍເວລາປະມານ 7 ໂມງເດີພໍ່ເນາະ 7 ໂມງ. ແຕ່ຊ່ວງເຊົ້າ ຊ່ວງເຊົ້າມື້ນີ້ ມັນໄປຢ້ຽມເບິ່ງຫຼານ ແລ້ວອອກໄປເລີຍ ທາງສະພາເພິ່ນກໍໂດຍມະນີວັນ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ແລ້ວກໍຍາດໂຍມເບິດທຸກຜູ້ທຸກຄົນ ໄດ້ມີຈຸດປະສົງ ແລ້ວກໍເຮັດບຸນອຸທິດຫາ ອ້າວ ຮອດໄປໃສ? ມື້ນີ້ວັດລາວສິລິມຸງຄຸນເພິ່ນມີ ສົມໂພດພະ ເພິ່ນມີບວງສວງ ສາທຸ ກອງບຸນກັນ. ອະທິຖານເອົາ ໃຫ້ສົມຮັກສາລູກຫຼານ. ໂອ້.